ປາດໂທ້ ທຸກຄົນ ນວນຈັນເລີຍນະນີ້. ໂອ້ຍ ມື້ນີ້ບໍ່ໄດ້ຮື້ແຕ່ວ່າມອງເຮົາ. ໂອ້ ທຸກຄົນ ນີ້ ໂອ້ຍ ປາດໂທ້ ທຸກຄົນເອີຍ ລະດັບດຽວນະທຸກຄົນ. ປຸ້ຍ ໜຶ່ງ ສອງ ສາມ ໃນກະສອບນີ້ຈະເປັນປາໜ້ອຍນະທຸກຄົນ. ຜູ້ ປຸ້ຍ ກະຕັງໜຶ່ງເລີຍ ຜູ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ໂອ້ຍ ທຸກຄົນເອີຍ ໄປຫາລັດຄືນນີ້ກໍບໍ່ໄດ້ຫຍັງນະ. ເຮົາໄປກັບພານທອງທຸກຄົນ ແຍກກັນໄປນະ ໃຫ້ເພິ່ນໄປທາງໃໝ່ ເຮົາກໍໄປທາງໃໝ່ນະ. ແຕ່ວ່າມັນບໍ່ເຫັນຫຍັງທຸກຄົນ ມື້ຄືນນີ້ພັງລະຫັດມັນບໍ່ໄດ້ນະ ກໍຄືລົມແຮງທຸກຄົນ. ພານທອງອາດຈະຫຼົງແລ້ວນະທຸກຄົນ ເພາະວ່າເຮົາແຍກກັນກັບພານທອງຄືນນີ້ ເພິ່ນອາດຈະຫຼົງແຫຼະ ບາງທີເພິ່ນລົງໄປຢາມດັງກ່ອນກໍມີນະ. ແຕ່ວ່າເຮົາກຳລັງເລີ່ມລົງນະ. ໂອ້ຍ ເມື່ອຍທຸກຄົນ ຢູ່ສາມຄົນແລ້ວກໍຄິດຮອດທີມງານນະທຸກຄົນ ທີມງານກັບກ່ອນນະ. ແຕ່ວ່າທາງເຮົາພຸ້ນແຫຼະ ຍັງອີກ 2-3 ວັນພຸ້ນແຫຼະທຸກຄົນ ຈັ່ງຊິໄດ້ກັບນະ. ໄປ ໄປລໍລຸ້ນນຳກັນທຸກຄົນວ່າເຂົາເຈົ້າໄດ້ຫຍັງແດ່ຢູ່ລຸ່ມນະ. ເຂົາເຈົ້າໄປຢາມມອງ ອາດຈະໄດ້ຫຼາຍຢູ່ ບ່າວສັນຍາຄິດວ່າ. ໄປ ໄປລຸ້ນນຳກັນເລີຍ. ຮອດເຊແລ້ວທຸກຄົນ ບາດນີ້ ເພິ່ນໄປຢາມມອງຈັກມາແລ້ວຫຼືຍັງນະ. ສວຍແລ້ວນະ ເພື່ອຊິລົງມາຮອດທຸກຄົນ. ຄືວ່າຫັ້ນແຫຼະ ເຮົາໄດ້ໄປຫາເລາະໄກນະ. ເຫື່ອນີ້ແທບຈະໄຫຼສະໆເລີຍນະທຸກຄົນ. ຍັງບໍ່ເຫັນເຂົາເຈົ້າຢູ່ນະທຸກຄົນ. ໂອ້ຍ ເມື່ອຍ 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 ເຮັດກິນຊິມເລີຍ. ເພິ່ນມາແລ້ວນະທຸກຄົນ. ເປັນຈັ່ງໃດ? ໝານແລ້ວມື້ນີ້ ໝານແລ້ວ. ໝານບໍ່? ໄດ້ຫຼາຍຢູ່ບໍ່ແຫຼະ? ປານ້ອຍປະມານຖັງສີ່ກວ່າພຸ້ນນະ ຖັງສີ່ໃຫຍ່. ໂອ້ຍ ແຕ່ກໍພິເສດ ພິເສດ ນວນຈັນ ສາມໂຕ. ສາມໂຕ? ໂຕລະ 2 ໂລ ຂຶ້ນໄປຫາ 5 ໂລ. ປາດ ບໍ່ແມ່ນໄປຫາລັກເອົາໃນມອງເຂົາບໍ່? ໂອ້ ບໍ່ມີ. ມີມອງໃຜມອງເຮົາ. ຖ່າຍຄລິບເບິ່ງຄັກແນ່ ຄັກແນ່. ໂອ້ຍ ທຸກຄົນເບິ່ງ ຊິໄປເບິ່ງນະ. ໂອ້ ໝານເນາະພໍ່ເນາະ ມື້ນີ້ເນາະ. ທາງທີມງານເມືອ ແລະ ເພິ່ນຈັດໜັກຈັດເຕັມນະທຸກຄົນ. ໂອ້ໂທ້ ປຸ້ຍ ທຸກຄົນ ຈັກໂລພໍ່ນີ້ຫະ? ປະມານ 3 ໂລ. ປາດໂທ້ ທຸກຄົນ ນວນຈັນເລີຍນະນີ້. ໂອ້ຍ ມື້ນີ້ບໍ່ໄດ້ຮື້ແຕ່ວ່າມອງເຮົາ ບໍ່ໄດ້ຮື້ນະທຸກຄົນ. ເບິ່ງໃນກະສອບ ໂອ້ຍ ປາໜ້ອຍທຸກຄົນ. ປາດ ຈົນຍໍແທບບໍ່ຈະຂຶ້ນເລີຍ. ໂອ້ຍ ທຸກຄົນ ປາດ ໂອ້ ທຸກຄົນ ນີ້ ໂອ້ຍ ປາດໂທ້ ທຸກຄົນເອີຍ ນີ້ນະ ໄຊໂຕສຸດທ້າຍທຸກຄົນ. ໂຕສຸດທ້າຍນີ້ກໍບໍ່ໃຫຍ່ປານໃດ ແຕ່ວ່າ ຫ້ວຍ ລະດັບດຽວນະທຸກຄົນ. ປຸ້ຍ ໜຶ່ງ ສອງ ສາມ ໃນກະສອບນີ້ຈະເປັນປາໜ້ອຍນະທຸກຄົນ. ຜູ້ ປຸ້ຍ ກະຕັງໜຶ່ງເລີຍ ຜູ້ ບັກໃຫຍ່ເລີຍນະທຸກຄົນ ສາມໂຕນີ້ນະ. ບາດນີ້ເຮົາຊິໄປສົ່ງເຮືອກ່ອນທຸກຄົນ ເພາະວ່າເຮົາເອົາເຮືອເຂົາເຈົ້າມານະ ກໍຄືທາງເຮືອພໍ່ໃຫຍ່ລຽນນະ. ພຸ້ນແຫຼະ ຊິໄປສົ່ງຢູ່ທັບເພິ່ນພຸ້ນທຸກຄົນ ເພາະວ່າທາງເຮືອເຮົາ ເຮົາບໍ່ໄດ້ເອົາຂຶ້ນໄປພຸ້ນ ເຮົາປະໄວ້ວັງລຸ່ມນະ. ໄປ ໄປສົ່ງເຮືອກ່ອນທຸກຄົນ ໄປສົ່ງເຮືອເພິ່ນກ່ອນບາດນີ້. ອັນນີ້ເດ້ ເອົາອອກ ເອົາ ບາດນີ້ອອກເດີນທາງ. ໂອ້ຍ ປາຍັງຢູ່ໂຕໜຶ່ງ ເນ່ໆໆໆ ໂອ້ຍ ບັກໃຫຍ່ເລີຍນະ. ປີ ປ້າຍໄທທຸກຄົນ ນີ້ ອຸ້ຍ ນີ້ນະ ນີ້ ອຶບ ເອົາເດີ ນີ້ເດີ ອຶບ ເອີຍ ໂອ້ຍ ເອົາເຮືອໄປສົ່ງເພິ່ນກ່ອນທຸກຄົນເອີຍ ໂອ້ຍ ຄືມັນຢາກເຂົ້ານີ້ນະ. ອັນນີ້ຈະເປັນວັງພົດນະທຸກຄົນ ວັງນີ້ຈະໃຫຍ່ທີ່ສຸດໃນແມ່ນ້ຳ ຫຼືວ່າຕາມລຳເຊນວນກໍວ່າແມ່ນນະ ຄືເປັນແມ່ນ້ຳໃຫຍ່ ແລ້ວກໍເລິກທຸກຄົນ. ມື້ແລງນີ້ເຮົາຈະບໍ່ໄດ້ໄປໃສນະທຸກຄົນ ກໍຄືເຮົາຊິລ່ອງເຮືອຢ່າງດຽວນະ ກໍຄືຊິຫາປູຫາປາ ເພາະວ່າຍັງອີກ 2-3 ວັນເຮົາກໍຈະໄດ້ກັບບ້ານແລ້ວນະ. ເພາະວ່າທາງທີມງານເຮົາມັນກໍບໍ່ຫຼາຍຄົນທຸກຄົນ ທາງທີມງານເພິ່ນກັບໝົດແລ້ວນະ ເຫຼືອແຕ່ເຮົາສາມຄົນ ເຮົາຕ້ອງແບ່ງເວລາໃນການຫາປູຫາປານະ. ຮອດແລ້ວນະທຸກຄົນ ເຮົາກໍຈະຜູກໄວ້ໃຫ້ເພິ່ນໃນນີ້ແຫຼະ. ອັນນີ້ຈະເປັນທ່າເຮືອ ທ່າເຮືອພໍ່ໃຫຍ່ລຽນນະທຸກຄົນ ເພິ່ນຢູ່ເມືອງທ່າປາງທອງນະ ບໍ່ຮູ້ວ່າບ້ານຫຍັງ ປະມານວ່າບ້ານຄຳໝອກຄຳເມີນ ຫຼືວ່າຫ້ວຍເມີນນີ້ແຫຼະທຸກຄົນ ເຮົາກໍບໍ່ເຂົ້າໃຈນະ. ເອົ້າ ບາດນີ້ເຮົາຊິໄດ້ເດີນທາງກັບກ່ອນນະ. ກັບມາຮອດທັບແລ້ວນະທຸກຄົນ ບາດນີ້ມີແຕ່ທາງເຮົາກໍຊິໄປຄົວຂີ້ປົງຂີ້ປາບາດນີ້ ຫຼືວ່າສະປູສະປາຕາກໄວ້ນະ. ຈະຄົວປາກ່ອນນະທຸກຄົນ ບາດນີ້ ນີ້ທາງພໍ່ເພິ່ນຄົວຖ້າ. ອັນນີ້ຈະເປັນຂີ້ມັນທຸກຄົນ ເຮົາຈະໄດ້ເອົາໄວ້ມື້ນະ ຂີ້ມັນນີ້ ເຮັດສົ້ມຂີ້ທຸກຄົນ. ໂອ້ ປາເຄິ່ງສອບເລີຍນະ. ຊິເຮັດໄປໄດ້ກິນອັນນີ້ຮະ? ໂຕນີ້ບໍ່? ແມ່ນ. ຫົວໜ້າເພິ່ນວ່າຢາກກິນລາບ. ລາບມົນ ລາບມົນ. ໂອ້ ລາບມົນ ເອີ ກິນລາບ ລາບມົນ. ຊິລາບເອົາເນາະທຸກຄົນນີ້. ເຮັດລາບອັນ ຊອຍໂຕເປັນຕອນໃສ່ນຳແດ່ເດີ ພໍໄດ້ຫຍ້ຳກຸບໆໆໆຫັ້ນນະ. ນີ້ ແບບນັ້ນຄັກນະທຸກຄົນ ແບບລາບໜຽວຫັ້ນນະ. ໃຫ້ກຽງອີກກ່ອນຈັກບາດ ບໍ່ໄດ້ໃຫ້ກຽງເຫິງແລ້ວໄດ໋ນີ້. ຈັ່ງຕິດບໍ່? ແລ້ວມັນຈັ່ງແຊບ. ກ້ອຍນີ້ເຮົາຟັກມົນໆ ຕົວນີ້ກ້ອຍກໍແຊບຄືກັນ. ປາລົງຊິແລ່ນແລ້ວ. ຢູ່ເທິງພຸ້ນນະ ປາຫຼາຍ. ຢູ່ເທິງແລ້ວ. ມາລອບໜ້າຂຶ້ນເທິງເນາະ. ສ່ຳນີ້ກໍໄດ້ແລ້ວຕິນີ້. ເອີ ໄດ້ແລ້ວ. ເອົາມາ. ອັນນີ້ຈະພັກເຮັດຂີ້ມານະທຸກຄົນ ບໍ່ແມ່ນລາບປານະ. ນີ້ ເລີ່ມຊິສຳເລັດແລ້ວ ນີ້ຂີ້ມັນທຸກຄົນ. ເຮົາຈະພັກແລ້ວເຮົາມາເພີ່ມໃສ່ຂີ້ມັນເພື່ອໃຫ້ມັນແຊບ ເພາະວ່າມັນມີແຕ່ຂີ້ມັນ ມັນກໍຊິບໍ່ແຊບປານໃດ ແມ່ນບໍ່ພໍ່? ເຮົາຕ້ອງໃສ່ຊີ້ນນຳນະທຸກຄົນ ກໍຄືເນື້ອປານຳ. ເພື່ອ ໄດ້. ໄປໄດ້ນາຍພັນແລ້ວລະບໍ່ນີ້ຮະ? ໃກ້ແລ້ວ ໃກ້ແລ້ວ. ໂອ້ຍ ຫິວເຂົ້າລະໄດ໋. ຫິວແລ້ວບໍ່? ໂອ້ຍ ສາຍຊິຄົດແລ້ວທຸກຄົນ. ໂອ້ຍ ຫິວຍ້ອນໄປຫາຜັກບົ່ວຫັ້ນແຫຼະ. ຫາໃນໃສກໍບໍ່ເຫັນບໍ່? ດຽວບັດເມືອນະ ຊິໃຫ້ເບິ່ງເດີ ເຈາະໆ ລົດກັບຫົນທາງ. ໂອ້ຍ ຄືຊິແຊບເນາະ ນາຍພັນເນາະ. ບໍ່ໄດ. ຂີ້ປານວນຈັນທຸກຄົນ. ໂອ້ຍ ຄືຊິຄັກຂະໜາດນະ ເບິ່ງນີ້ ເພິ່ງລົມບັກໃຫຍ່ເລີຍນະ. ອັນນີ້ຈະເປັນປາໃຫຍ່ທຸກຄົນ ໜຶ່ງ ສອງ ສາມນະ. ພໍ່ເພິ່ນກຳລັງເອືອບ ເພາະວ່າກະຖອກກະຖັງກໍບໍ່ມີແມ່ນບໍ່ພໍ່? ບໍ່. ຈຳເປັນຕ້ອງໄດ້ເຮັດໄປຊີ້ນະ. ປານີ້ຢາກໃຫ້ມາກໍມາບໍ່ຢູ່ທຸກຄົນ ແຕ່ວ່າກິນບໍ່ໄດ້ແລ້ວນະ. ເຮົາຕ້ອງກິນໂຕໃໝ່ໄປເລື້ອຍໆ. ນີ້ປາທີ່ຫາມາໄດ້ທຸກຄົນ ຄືເຮົາເນັ້ນ ປັດຈຸບັນນີ້ເນັ້ນຂີ້ນະທຸກຄົນ ຫຼາຍກວ່ານະ. ອັນນີ້ຈະຂົ້ວໃສ່ປານະທຸກຄົນ. ອັນນີ້ພານທອງລາບປາ ຕົ້ມປາ. ຈັກໂມງກິນເຂົ້າເຊົ້າມື້ນີ້ພໍ່? 11 ໂມງ. 11 ໂມງຈັກນາທີ? 10 ນາທີ. ໂອ້ຍ ເຂົ້າເຊົ້າບໍ່ນີ້ຮະ? ໜ້າບໍ່ໄດ້ຊີມຍັງແຊບເນາະ. ຂະໜາດສາມໂຕໄດ໋ນີ້ ເຮັດຫຼາຍເນາະ. ເສຍດາຍທີມງານທຸກຄົນ ທີ່ເຂົາເຈົ້າເມືອມື້ວານນີ້ນະ. ຄັນວ່າເພິ່ນຢູ່ມື້ນີ້ນີ້ ໂອ້ຍ ເພິ່ນຊິດີໃຈເນາະພໍ່ເນາະ. ລະເບີດເລີຍລະ ລະເບີດເລີຍທຸກຄົນ. ອີກຢ່າງກໍປາໃຫຍ່ກໍເຮົາໄດ້ສາມໂຕພຸ້ນນະ. ມາທຸກຄົນ ມາກິນເຂົ້ານຳກັນມາ. ເບິ່ງ ຊິໃສ່ໂບກໃຫຍ່ໆເລີຍ ລອງເບິ່ງ ຈັກເປັນຈັ່ງໃດ. ອັນນີ້ລາບປານະ. ຄັກ. ໂອ້ຍ ທຸກຄົນ ຄືວ່າຢາກເຂົ້າບໍ່? ບໍ່ວ່າຕິ ມັນຈັ່ງແຊບຄືວ່າ. ຂີ້ປາກັບຂົມ ນັ້ນແຫຼະຂົມ. ໂອ້ ອັນນີ້ມັນຄືເອົາໃສ່ກໍບໍ່ຜັດບໍ່ອີ່ຫຍັງ. ເພິ່ນເອົາເນາະທຸກຄົນ. ສົດແລ້ວ. ລາບປານະນີ້ ຢ້ານກິນບໍ່ໝົດ ອີກຢ່າງກໍຫິວເຂົ້າແຮງທຸກຄົນ. ໜຽວຄັກເນາະ. ຄັກເລີຍ ເຈົ້າເຮັດໃນພານທອງເລີຍ. ຖາມວ່າ ມັນໜ້າຊິໃຫ້ກິນອີກ. ໜຽວໆໄປຊີ້ແຫຼະ ເຮົາມັກນະ. ຄັນລຸງຂ້ອຍໃນຄົກຂອງບໍ່ໄດ້ເຫຼືອ ຈົນບໍ່ໄດ້ລ້າງ ມາເຮັດ. ຮະ? ໃນຄົກຫັ້ນຈົນບໍ່ໄດ້ລ້າງ ລຸງເຮົາ. ເຈົ້າເຮັດແນວໃດ? ລາວເຮັດເອງລາວຫັ້ນແຫຼະ. ຄວາມແຊບຮະ. ລາວເຮັດແຮງແຊບກວ່ານີ້ ລາວເປັນຄົນ ໂອ້ຍ ທຸກຄົນເອີຍ ມັກ ຢາກເລີຍ ເຮັດນ້ຳປາຕະຫຼອດ ລູກມັນ ເວົ້າເລື່ອງລາບປານີ້ຄືລາວໂລດເດ້. ນີ້ ໃສ່ມັນນັ້ນນີ້. ວ່າຄລິບໄປລົງ ຍັງໄຂ່ມັນບໍ່ນີ້ຮະ? ຊິບໍ່ທັນເຂົາເຈົ້າ. ຄັກເລີຍເຈົ້າເຮັດນີ້. ເພາະວ່າຊິໄປນັ່ງຄຸຍກາເຟ ມື້ນີ້ໃດ໋. ມາທຸກຄົນນີ້. ຜັກກາດ ຕັ້ງໜ້າຕັ້ງຕາລ່າເນື້ອໂດຍມື້ແລງ ເພາະວ່າມອງເຮົາກາງແດດ. ຄັນບໍ່ໄປກໍບໍ່ໄປ. ໂອກາດໜ້ານະ ຈັ່ງໄປເຖິງ ປາເລີຍ. ຮະ? ເອີ ດາງ ໂອກາດໜ້າລ່າເນື້ອບໍ່? ເອີ ບໍ່ ມື້ແລງຢາກລ່າເນື້ອນະ. ເອົາໄປຊັ້ນບໍ່ພໍ? ແລ້ວແຕ່ເຈົ້າວ່າ. ເຮົາບໍ່ໄດ້ລ່າອັນສາມຄືນນະ. ຄືນຫົວກະເພາະຢູ່ເຮົາ ແມ່ນຫຍັງວະ ຂ້ອຍຫາວໃສ່ຈຸ້ມປຶ້ງ ສອງສາມເຫຼົ້າຂ້ອຍຜູ້ດຽວ. ເພາະວ່າຊິຊວນເຈົ້າອັນນີ້ລ່ອງເຮືອກ່ອນ. ເຈົ້າລ່ອງບໍ່? ໂອ້ຍ ສອງລົບພຸ້ນ. ເຫັນບໍ່ລະ? ເຫັນ. ບໍ່ໄດ້ທັບ. ມັນຊວນຊິລົງມາ ຂ້ອຍເງິນມັນຍ່າງຊວດໆ ຂ້ອຍໄປຈ່ອເຊືອກ ກະພັງ ຂ້ອຍຂຶ້ນໄປຫາມັນ ນະ ແລ່ນອຶ. ງູບໍ່? ງູສອງໂຕ. ປານວນຈັນໄປ. ຂ້ອຍມອດໄຟລະ ມັນລົງມາເຖິງເລື່ອງ ໂອ້ຍ. ລືມລັກ ມັນນັ່ງລັກ ມັນຢູ່ຫັ້ນໂລດໄປ ຄັກດີລັກປາ. ບໍ່ທັນມາ. ເຕັມເມັດນະ. ບົກບັກໃຫຍ່ເພື່ອ FC ທຸກຄົນ ໜຽວຕຸ້ຍໆ ເພື່ອ FC ນະ ຄ່ຳນີ້ນະ. ທຸກຄົນເອີຍ ຄັກອີ່ຫຼີ. ບາດຄ່ຳຄືໃໝ່ກໍເພື່ອລູກກັບເມຍຕິບາດ. ຕົວນີ້ເພື່ອລູກກັບເມຍ. ອັນນີ້ເພື່ອລູກເພື່ອເມຍ ເພື່ອຄອບເພື່ອຄົວທຸກຄົນ. ກິນໄປກໍອີ່ມນະ. ຄິດຮອດບ້ານເດ້ ຢາກໃຫ້ເມຍໄດ້ກິນນຳທຸກຄົນ ຄືຊິແຊບນະ. ນີ້ ໜຽວຕຸ້ຍໆເລີຍນະ. ເອົ້າ ປາກອີ່ມເນາະ. ກິນໃຫ້ມັນໝົດໄດ້ຈັ່ງອີ່ມ. ບືນແທ້. ນ້ຳເຮົາກໍຍັງບໍ່ກິນຢູ່. ແລ້ວຕ້ອງໄປກະເທາະກິນ ມັນບໍ່ແມ່ນວ່າ ຮະ? ຕົ້ມເຊົ້າກະເທາະກິນ. ຫຼາຍຢ່າງເຮົາມາບໍ່ພ້ອມມື້ນີ້ ເພາະເຮົາບໍ່ຕັ້ງໃຈວ່າເຮົາຊິລົງເຊ. ແມ່ນ. ຖ້າເຮົາຕັ້ງໃຈເຮົາຖືຖັງຖືຫຍັງມາ. ເພາະວ່າມັນຊິບໍ່ຊິລົງເຊ. ມາແລ້ວມັນຕິດລົມເລີຍ. ຂ້ອຍເຫັນບັກມອງຍິງບໍ່ຕາຍແລ້ວຂ້ອຍຕິດລົມ. ຄັນບັກມອງຍິງຕາຍແລ້ວກໍແລ້ວເນາະ. ບໍ່ໄດ້ລົງມາ. ເມືອແລ້ວປານນີ້ນະ. ໂອ້ຍ. ກິນເຂົ້າກິນນ້ຳກໍອີ່ມແລ້ວນະທຸກຄົນ ບາດນີ້ມີແຕ່ເຮົາຊິພັກຜ່ອນຈັກໜ້ອຍໜຶ່ງທຸກຄົນ. ຫຼັງຈາກນັ້ນເຮົາກໍຊິໄປພັກຂີ່ປາອີກນະ. ກໍຄືປານີ້ຂຶ້ນຫິ້ງເປັນທີ່ຮຽບຮ້ອຍແລ້ວທຸກຄົນ ປານີ້ນະ. ເອົ້າ ບ່າວສັນຍາຊິໃຫ້ FC ເບິ່ງນຳກັນທຸກຄົນ. ຄືເຮົາໄດ້ນີ້ຫຼາຍເຕີບນະທຸກຄົນ ສຳລັບມື້ນີ້ນະ. ອັນນີ້ຈະເປັນປາທີ່ເຮົາຫາມາໄດ້ມື້ນີ້ທຸກຄົນ. ໂອ້ຍ ໂຕໃຫຍ່ອີ່ຫຼີນີ້ນະ ສາມໂຕນີ້. ແຕ່ວ່າຄັນເຮົາຕາກໝົດນີ້ເຕັມຫິ້ງນະທຸກຄົນ. ກໍຄືທາງເຮົາໄປພັກຂີ່ປາກໍຫຼາຍເຕີບນະ. ເພາະວ່າເຮົາເນັ້ນໜັກກໍຄືຂີ່ປາທຸກຄົນ. ເພາະວ່າຂີ່ປາມັນແຊບກວ່າໂຕມັນນະ. ຫຼັງຈາກພັກຜ່ອນແລ້ວທຸກຄົນ ເຮົາກໍຊິເຂົ້າມາວຽກງານເຮົາຄືເກົ່ານະ. ກໍຄືເຮົາຊິພັກຂີ່ປາທຸກຄົນ. ປາທີ່ໂຕຍັງນີ້ນະ ນີ້ ເຮົາຈະພັກໝົດເລີຍນະ. ຈະພັກໝຸ່ນໆໄປຊິ ກ້ອຍກັບຂີ້ມັນນະ. ອັນນີ້ເຮົາຈະເຮັດສົ້ມຂີ້ປາ ກໍວ່າແມ່ນນະ. ສຳເລັດເສັດສິ້ນທຸກຄົນ. ບັດນີ້ຄືເຮົາໄດ້ສອງຖ້ວຍເລີຍນະ ຂີ້ປານີ້. ອັນນີ້ຈະເປັນຕອນມັນລ້ວນໆ ທຸກຄົນ. ໂອ້ຍ ເອົາ ພໍໄວ້ໃສນີ້? ນີ້ເດີ. ເອົາ ນີ້ຖ້ວຍທີສອງທຸກຄົນ. ອັນນີ້ຄືຂີ້ມັນນະ. ໂອ້ ໄດ້ສອງອັນເລີຍທຸກຄົນ. ຕີສະໝູນ ນີ້ ນີ້ກໍເຈັບນະ. ອັນນີ້ຈະເປັນເຄື່ອງປຸງມັນທຸກຄົນ ຄືຂ່ານະນີ້ ຂ່າລາວເທິງແມ່ນບໍ່? ອຸ້ຍ ຈັ່ງໃດກໍຂໍໂທດຂໍອະໄພທຸກຄົນ. ຫົວຂ່າເນາະ ຫຼືວ່າຫົວກະລຶງກໍວ່າແມ່ນນະທຸກຄົນ. ອັນນີ້ຄືເຄື່ອງປຸງມັນມີຫຍັງແດ່ ປານທອງ? ມີແຕ່ຂ່າກັບເກືອ. ຂ່າກັບເກືອ ແປ້ງນົວ. ແປ້ງນົວບໍ່ທັນຟ້າວໃສ່. ອໍ ມີແຕ່ຂ່າກັບເກືອສອງຢ່າງ. ແມ່ນ ຖ້າມັນໄດ້ສາມຄືນ ຫຼືວ່າສອງຄືນ ເຮົາຈັ່ງໃສ່ແປ້ງນົວ ແລ້ວກະເຂົ້າຂົ້ວ ແລ້ວກະຕົ້ມນ້ຳໃສ່ຈັກໜ່ອຍ ຕົ້ມນ້ຳແລ້ວກະໃຫ້ມັນເຢັນກ່ອນໄດ໋ ຈັ່ງໃສ່. ໂອ້ ຢ່າວ່າໃສ່ຕອນຮ້ອນໆ ບໍ່? ບໍ່ ໃສ່ບໍ່ໄດ້ ໃສ່ບໍ່ໄດ້. ເຈົ້າຊິໄປໃສນີ້ຫະ? ແຮະ ຄືເຮົາເວົ້າກັນຫັ້ນແຫຼະ. ໂອ້ ເຮົາເວົ້າກັນວ່າແນວໃດ? ໄປນັ່ງກົກບັກດິນ ກົກບັກແຄ ດອກແຄ. ໂອ້ ໄປນັ່ງອີແດງກ່ອນ ໄປລັດອີແດງ. ຕົ້ນດອກແຄ. ບໍ່ໄປບໍ່ເຈົ້າ? ໄປ ເຈົ້າເຫັນແລ້ວຕົ້ນນັ້ນ. ຍັງແຫຼະ ຊິໄປຫາເອົາ. ໄປຫາເອົາເລີຍ. ນີ້ວິທີຊິປຸງຂີ້ປາ ມີຂ່າ ເລີ່ມແລກເລີ່ມຕົ້ນຂອງມັນ. ນີ້ມີຂ່າ ແລ້ວກໍມີເກືອເດ້. ເກືອໃສ່ຫຼາຍບໍ່ເກືອນີ້ພໍ່? ໃສ່ປະມານສ່ຳພໍດີ. ເບິ່ງຊິເບິ່ງຂີ້ປາບັກຫຼາຍໆນີ້ທຸກຄົນ ເພິ່ນຊິໃສ່ຫຼາຍປານໃດເກືອ. ທາງ FC ວ່າບ່າວສັນຍາວ່າບອກອັນວິທີປຸງຂີ້ປາແດ່ນາ ວ່າຢາກເຮັດກິນຄືກັນວ່າ. ນີ້ເດີ ນີ້ເບິ່ງເອົາທຸກຄົນ. ໃສ່ຂ່າແລ້ວກໍເຮົາກໍຕ້ອງໃສ່ເກືອ. ເກືອຫຼາຍປານໃດ? ໃສ່ເກືອປະມານ ເຮົາເຮັດກັບເຂົ້າ. ໂອ້ ບໍ່ຫຼາຍບໍ່ນະ? ເຮົາເຮັດກັບເຂົ້າແບບວ່າ ເຮົາສ່ຳພໍດີ ໃຫ້ພໍຊິອ່ອຍມອຍ ໃຫ້ມັນນົວແກ່ຈັກໜ່ອຍ. ອໍ ເກືອນີ້ຈະຫຼາຍເຕີບ ຄັນວ່າເປັນຖ້ວຍກໍຖ້ວຍນ້ອຍພຸ້ນແຫຼະເນາະ. ສ່ຳປະມານວ່າ 3 ຂີດ. 3 ຂີດ. ແລ້ວຄັນຖ້າຂີ້ປາສ່ຳນີ້ ຂີ້ປາສອງຖ້ວຍ ບວກລົບຄູນຫານໃສ່ກັບຂີ້ປາ. ເຮົາກໍຕ້ອງມາຄັ້ນໃຫ້ດີທີ່ສຸດ. ໂອ້ ໃຫ້ມັນເຂົ້າກັນ ເຂົ້າກັນ. ເປັນໄດ້ພໍດີບໍ່ ເຮົາພັກສ່ຳນີ້? ພໍດີ. ຂີ້ປານີ້ ຄັນມັນເປັນນີ້ ສຳລັບສ່ຳນີ້ ຄັນວ່າບໍ່ໃຫ້ກິນ ໃຫ້ຂາຍເດ້ນະພໍ່ ຂາຍມື້ນີ້ນີ້ຊິໄດ້ຫຼາຍປານໃດ? ເບິດໃນໝໍ້ໂຕນີ້ບໍ່? ແມ່ນ. ຫ້ວຍ ເພື່ອພໍດີແລ້ວນີ້ ມັນກໍຊິຕົກຢູ່ໃນ 5 6 7 ແສນພຸ້ນແຫຼະ. ໂອ້ 7 ແສນນະທຸກຄົນນີ້. ຄືບໍ່ເຕັມໝໍ້ນະ. ບໍ່. ຈັກມື້ຈັ່ງເຮົາຊິກິນໄດ້ອັນນີ້? ສາມມື້. ສາມມື້. ຫຼັງຈາກວິດສາມມື້ແລ້ວມັນບໍ່ເນົ່າບໍ່ ຫຼືວ່າເຮັດແນວໃດ? ເອົາເຂົ້າຕູ້ເຢັນ ໃຫ້ເນົ່າບໍ່ເນົ່າ. ເຂົ້າຕູ້ເຢັນ. ພໍແຕ່ມັນຊິສົ້ມເກີນແລ້ວ ເອົາເຂົ້າຕູ້ເຢັນໄວ້. ຄັນບໍ່ມີຕູ້ເຢັນ ຈົບ. ຄັນບໍ່ມີຕູ້ເຢັນກໍແຊ່ນ້ຳ. ແຊ່ນ້ຳ. ໃສ່ກະປຸກອັດແໜ້ນໆ ແຊ່ນ້ຳໄວ້. ອໍ ບໍ່ໃຫ້ຖືກຄວາມຮ້ອນ. ບໍ່ໃຫ້ຖືກຄວາມຮ້ອນ. ພາສາຄືຖືກຄວາມຮ້ອນແລ້ວຊິລະເບີດ ຄືແກັດເລີຍ ຕຳ. ໂອ້ ທຸກຄົນ ນີ້ນະ ແຮະ ແມ່ນໄດ້ຄືຖືຫົວໂຄມອັນນີ້. ວ່າຄ່ຳພຸ້ນໄດ໋ຊິມາ. ຈັກໂມງເຈົ້າຊິມານີ້? ປະມານ 6 ໂມງ 6 ໂມງກໍລົງແລ້ວແຫຼະ. 6 ໂມງລົງມາ. ຖ້າພານມັນເຂົ້ານີ້ ມັນກໍຈະເຂົ້າປະມານ 5 ໂມງແລງ. 5 ໂມງແລງ. ດຽວນີ້ຈັກໂມງແລ້ວເດ້ນີ້? ຕອນນີ້ກໍປະມານບ່າຍ 2 ນີ້ແຫຼະ. ບ່າຍ 2 ກໍບໍ່ຟ້າວໄປ ຢູ່ອີກກ່ອນຊັ້ນ. ຄັນວ່າມັນເຂົ້າ 5 ໂມງແທ້. ມັນຊິເຂົ້າປະມານ 3 ໂມງຫາ 5 ໂມງແລງນະ. ໂອ້ ໄປໆໆໆ ໂຊກໝານ ໂຊກໝານ ໃຫ້ໄດ້ທັບກ່ອນຂ້ອຍໄດ໋. ໂອເຄ ໂອເຄ. ຄັນຂ້ອຍທັບກ່ອນນີ້ອາຍໄດ໋. ເອີ ເອົາ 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 ລໍລຸ້ນນຳກັນທຸກຄົນ. ໂອ້ ແຫ້ງໄວອີ່ຫຼີທຸກຄົນ ທັງພໍ່ເພິ່ນປີ້ນໝົດແລ້ວນະນີ້. ນີ້ແຫຼະ ຄັນເຮົາຄຸມໄຟໄດ້ບໍ່ດົນນະທຸກຄົນ ກໍຄືຕາກປາ ຫຼືວ່າຍ່າງປານະ. ໂຕໃຫຍ່ໆນີ້ພໍ່ວ່າ 200,000 ໂຕນີ້ 150,000 ໂຕນີ້ 180,000 ທຸກຄົນ ຄັນວ່າເຮົາຂາຍນະ ແຕ່ລະໂຕນີ້. ໂອ້ ຄັກເລີຍທຸກຄົນເອີຍ ເລີ່ມມັງແລ້ວນະນີ້. ຍັງຄັ້ນບໍ່ແລ້ວຢູ່ບໍ່ພໍ່ນີ້ຫະ? ບໍ່ ຄັ້ນໃຫ້ມັນໄດ້ເດ້ ມັນໜຽວຄືລາບປາພຸ້ນແຫຼະນີ້. ໃຫ້ມັນໜຽວຄືລາບປາ. ແມ່ນ ໂຕແລກເດ້. ໂອ້ ຄັນຖ້າເຮົາມາຕື່ມອີກຮອບໜ້າ ເຮົາກໍຊິອາດຈະບໍ່ໄດ້ຄັ້ນ ມີແຕ່ໃສ່ລະໄມ້ເຮົາຕີເລີຍ. ຕີເລີຍ. ຕີເລີຍ. ຮອບແລກນີ້ຕ້ອງຄັ້ນ. ຕ້ອງຄັ້ນໃຫ້ມັນໄດ້ທີ່. ໄດ້ຊີມເບິ່ງອີກບໍ່? ບໍ່. ຊີມແລ້ວ. ຊີມແລ້ວ. ແກະເບິ່ງ ແກະເບິ່ງ. ຄັນວ່າເຄັມຫຼາຍກໍບໍ່ໄດ້. ບໍ່ໄດ້. ຈາງຫຼາຍກໍບໍ່ໄດ້. ຈາງຫຼາຍກໍບໍ່ໄດ້. ນີ້ແຫຼະ ພໍດີ ທຸກຄົນ ເມນູສົ້ມຂີ້ປານະ. ອຸ້ຍ ຄືລາບປາ. ຖ້າເຮົາຊິເຮັດກິນນານໆ ເຮົາຈັ່ງໃສ່ໃຫ້ສີນົວແກ່ຈັກໜ່ອຍ ສີເຄັມໆຈັກໜ່ອຍ. ອັນຢາກຖາມແດ່ ສຳລັບມີແຕ່ຂີ້ມັນກັບເຮົາພັກຕອນໃສ່ນີ້ ໂຕໃດດີກວ່າກັນ? ພັກຕອນໃສ່ດີ. ມີແຕ່ຂີ້ນີ້ກໍມັນກໍບໍ່ຄັກປານໃດ. ມັນຊິຂົມຈິກລິກ. ຂົມຈິກລິກ. ອັນນີ້ຂົມມັນໆ. ແຕ່ຜູ້ມັກຂົມກໍກິນໄດ້. ອໍ ມັນ ຖ້າຜູ້ບໍ່ມັກຂົມ ມັນຕ້ອງໃຫ້ມີໂຕມັນນຳ. ອັນນີ້ເດ້ຊັ້ນ. ອັນນີ້ມັນກິນໄດ້ທຸກຄົນ. ໂອ້ ມັນຂົມພໍດີ. ຂົມພໍດີເນາະ. ພໍດີແຊບ. ນີ້ແຫຼະທຸກຄົນ ເມນູສົ້ມຂີ້ປານະ ສຳເລັດເສັດສິ້ນໝົດທຸກສິ່ງທຸກຢ່າງທຸກແນວທຸກຄົນ. ບາດນີ້ນະ ກໍຄືທາງເຮົານີ້ຊິໄປນັ່ງພົກຕົ້ນໄມ້ ຫຼືວ່າພົກຕົ້ນດອກແຄ ພົກອີແດງນະທຸກຄົນ. ບາງ FC ກໍບໍ່ຮູ້ອີແດງນະ ອີແດງນີ້ຄືພານທຸກຄົນ ພານນະ ເພາະວ່າມັນເຂົ້າກິນດອກແຄຫຼາຍເທື່ອແລ້ວ. ບ່າວສັນຍາເຫັນເມື່ອວານນີ້ກໍຂີ້ໃໝ່ໆເລີຍນະທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະ ບ່າວສັນຍາກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງຄລິບບ່າວສັນຍາແຕ່ຕົ້ນຈົນຈົບ. ສຳລັບຄລິບນີ້ ວິດີໂອນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນນະທຸກຄົນ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ.